ຝົນຕົກດີ ແຕ່ທັນໄດ້ກູ້ຂະໜົມ. ບາງຄົນເພິ່ນວ່າຂະໜົມຄືເປັນແບບນີ້. ອັນນີ້ເປັນເຂົ້າກຽບແຫ້ງເດີພີ່ນ້ອງ ເຂົ້າກຽບແຫ້ງນີ້ ຍັງບໍ່ໄດ້ທອດ. ບາງຄົນກໍຄືຊິບໍ່ເຄີຍເຫັນດອກເນາະ ເຂົ້າກຽບແຫ້ງ ຫາກະຕາກໄດ້ແດດໜຶ່ງ ຕາກໄດ້ແດດໜຶ່ງກໍທອດໄດ້ລະ. ອັນນີ້ເຮັດເອງແຊບເອງເລີຍເດີ ເຮັດເອງຂາຍເອງ ເຮັດຂາຍເດີພີ່ນ້ອງ ຫຼາຍປານນີ້ເດີ. ເຮັດກໍໄດ້ຂາຍດີ ໄດ້ຂາຍດີ ໄດ້ເຮັດນຳກໍບໍ່ທັນ. ບາງຄົນຍັງຄິດບໍ່ອອກໄດ້ວ່າມັນເປັນຂະໜົມແບບໃດ. ອັນນີ້ມັນເປັນເຂົ້າກຽບ ເຂົ້າກຽບໝາກອຶ ເຂົ້າກຽບມັນ ເຂົ້າກຽບປູ ເຂົ້າກຽບປາ ແລ້ວແຕ່ຜູ້ຢາກໃສ່ນະ ເຂົ້າກຽບກຸ້ງ ປະສົມກັນໄປ. ຊ່ວງນີ້ເຮັດທຸກມື້ເດີ ແຕ່ວ່າບໍ່ໄດ້ອັດຄລິບ ຫຼືແບບວິທີເຮັດອີ່ຫຍັງມາໃຫ້ທຸກຄົນໄດ້ເບິ່ງນະ ເພາະວ່າຢູ່ຄົນດຽວມັນຍາກ ມັນບໍ່ມີຄົນຖືກ້ອງຈັບກ້ອງໃຫ້ ກໍເລີຍໃຫ້ມາເບິ່ງເອົາຕອນນີ້ເອົາ. ຊອຍຕາກແດດແລ້ວໄດ້ແດດໜຶ່ງ ມື້ໜ້າຊິທອດໃຫ້ທຸກຄົນເບິ່ງ. ຖ້າທຸກຄົນເຫັນຕອນທອດ ທຸກຄົນຊິຄິດວ່າ ໂອ້ ຂະໜົມອັນນີ້ເນາະ ເພາະວ່າຕອນນີ້ຊ່ວງມັນຍັງດິບໆ ມັນຍັງແຫ້ງ. ເຂົ້າກຽບ ເຂົ້າກຽບ ຄືຄົນໄທເຂົາເອີ້ນວ່າເຂົ້າກຽບຟັກທອງ. ຖ້າໃສ່ໝາກອຶກໍເປັນເຂົ້າກຽບຟັກທອງເນາະ ພາສາໄທ. ອັນນີ້ມີຫຍັງກໍໃສ່ໄປພີ່ນ້ອງ. ບາງຄົນກໍມັກເຂົ້າກຽບກຸ້ງ ກໍເອົາກຸ້ງແຫ້ງມາຕຳໃສ່, ເຂົ້າກຽບປາກໍເອົາປາມາບົດໃສ່. ມັກລົດຊາດໃດກໍເຮັດເອົາ.